ສະບາຍດີເຈົ້າ, ນີ້ຈະເປັນວິດີໂອສາທິດເລື່ອງການສະກຣີນຈອກເນາະ, ປິ່ນດ້ວຍປິ່ນເຕີເອັບສັນ ແລະ ໃຊ້ໝຶກຊັບບລິເມຊັນ ພ້ອມດ້ວຍເຈ້ຍຊັບບລິເມຊັນຂະໜາດ A4 ເນາະ. ໂລໂກ້ທີ່ກຳລັງປິ່ນຢູ່ນີ້ກໍຄືໂລໂກ້ຂອງບໍລິສັດຂາຍລົດມາສດ້າເນາະ, ມີອໍເດີຢູ່ 300 ໜ່ວຍ. ເຈ້ຍຂະໜາດ A4 ແມ່ນຈະສາມາດເຮັດຈອກໄດ້ຢູ່ສາມໜ່ວຍເນາະ, ຖ້າເຮັດເຕັມຈອກ ອ້ອມໝົດຈອກເລີຍ. ຖ້າວ່າເຮັດແຕ່ຟາກດຽວ ເຈ້ຍໃບໜຶ່ງສາມາດເຮັດຈອກໄດ້ຫົກໜ່ວຍກັນເລີຍເນາະ, ເຮັດຟາກດຽວເທົ່ານັ້ນ. ໂລໂກ້ທີ່ກຳລັງອອກມານີ້ຄົມຊັດເລີຍ ເປັນໂລໂກ້ຂອງມາສດ້າເນາະ. ດຽວຊູມເຂົ້າໄປເບິ່ງເລີຍ, ກຳລັງປິ່ນອອກມາ. ເຄື່ອງປິ່ນອາດຈະປິ່ນຊ້າແດ່ ເພາະວ່າເຮົາສັ່ງປິ່ນລະອຽດ, ຈະສີດໝຶກອອກມາໄດ້ເຕັມທີ່ແບບສວຍງາມ. ດຽວລໍຖ້າອອກມາ. ດ້ານລຸ່ມຈະເປັນໂຕໜັງສື, ໂຕໜັງສືທີ່ຂຽນຄຳເວົ້າທີ່ວ່າມາສດ້າເນາະ. ເລີ່ມອອກມາກັນແລ້ວ. ມາສດ້າຈະມີຂອບເປັນສີຟ້າ, ສີຟ້ານ້ຳເງິນເນາະ. ແຕ່ຄືທີ່ເຮົາເບິ່ງຢູ່ປັດຈຸບັນນີ້ກໍຄືໝຶກຊັບກັບເຈ້ຍຊັບອອກມາ ສີຈະຢູ່ປະມານນີ້. ເວລາເຮົາໄປເຮັດໃສ່ວັດຖຸຕົວຈິງ ໄປພິມຜ່ານຄວາມຮ້ອນເນາະ ກັບເວລາທີ່ເໝາະສົມ ເມັດສີຈະແຕກອອກມາແບບສວຍງາມເລີຍ. ອອກມາປະມານນີ້ເນາະ. ເຮົາປິ່ນດ້ານໂຕໜັງສື. ຄົນທີ່ບໍ່ເຄີຍສະກຣີນຈັກເທື່ອກໍອາດຈະບໍ່ເຂົ້າໃຈເນາະ ກ່ຽວກັບການໃຊ້ໝຶກຊັບ, ແຕ່ວ່າທາງທີມງານເຮົາເທຣນນິງໃຫ້. ໝຶກຊັບ, ເຈ້ຍຊັບ ເປັນຂອງຮ້ານ SVM ຈະໜາກວ່າເຈ້ຍ A4 ສອງເທົ່າເນາະ. ເປັນເກຣດ A ກັນເລີຍ. ເວລາພິມອອກມາສີສັນສວຍງາມ ສົດເລີຍ, ກ້າຮັບປະກັນເລີຍ ສີສົດແທ້ແນ່ນອນ. ມີຈຳໜ່າຍທີ່ຮ້ານ SVM ເນາະ. ດຽວຕອນທ້າຍຈະຝາກເບີໂທໄວ້, ທ່ານໃດສົນໃຈກໍສາມາດຕິດຕໍ່ເນາະ. ເພື່ອບໍ່ເປັນການເສຍເວລາ, ດຽວເຮົາຈະນຳເອົາພາບທີ່ອອກມາກ່ອນແລ້ວ ໄປສະກຣີນໃສ່ຈອກໃຫ້ທ່ານຜູ້ຊົມໄດ້ເບິ່ງກັນເລີຍເນາະ. ເຈົ້າ ແລະ ກັບເຂົ້າມາຫາເຄື່ອງຣີດສະກຣີນຈອກ. ເຄື່ອງຣີດສະກຣີນຈອກຂອງເຮົາຢູ່ຂະໜາດທີ່ 11 ອອນເນາະ. ດຽວເຮົາຈະຣີດສະກຣີນໂຊໄປໜຶ່ງໜ່ວຍ. ພາບທີ່ເຮົາປິ່ນອອກມາເມື່ອກີ້ນີ້ ຄືເຮົາເອົາມາຕິດອ້ອມຈອກກັນເລີຍ. ເຫຼືອງໆທີ່ເຫັນຢູ່ນີ້ກໍຄືສະກັອດກັນຄວາມຮ້ອນ, ມີຈຳໜ່າຍທີ່ຮ້ານ SVM ຄືກັນເນາະ. ວັດສະດຸທຸກຢ່າງກ່ຽວກັບການພິມເສື້ອເນາະ, ພິມເສື້ອ, ພິມຈອກ, ພິມໝວກ, ພິມຈານ ມີຈຳໜ່າຍທີ່ຮ້ານ SVM ເປັນສີສະກຣີນຄືກັນ, ສີສະກຣີນກໍມີຈຳໜ່າຍຄືກັນເນາະ. ຕໍ່ໄປເຮົາຈະເປີດໂຕເຄື່ອງຂຶ້ນມາເລີຍ. ໂຕເຄື່ອງຄືເຮົາຕັ້ງຄ່າອຸນຫະພູມໄວ້ແລ້ວເນາະ, ຄືຕັ້ງອຸນຫະພູມຄັ້ງທີໜຶ່ງກໍຄື 380, ຄັ້ງທີສອງກໍຕ້ອງ 380 ຄືກັນ. ເວລາໃສ່ຢູ່ 130 ວິເນາະ. ຫຼືວ່າທ່ານໃດທີ່ບໍ່ເຂົ້າໃຈ ດຽວທີມງານເຮົາເທຣນນິງໃຫ້ຕື່ມເນາະ. ດຽວເຮົາລໍຖ້າໃຫ້ອຸນຫະພູມຂຶ້ນກ່ອນ ແລ້ວໂຕເຄື່ອງຈະມີສຽງເຕືອນເນາະ. ເຈົ້າ, ອຸນຫະພູມຂຶ້ນຮອດຕາມທີ່ເຮົາຕ້ອງການແລ້ວເນາະ, ທີ່ເຮົາຕັ້ງຄ່າໄວ້ ອາດຈະມີຫຼຸດລື່ນກາຍໜ້ອຍໜຶ່ງ, ບາງເທື່ອອາດຈະຫຼຸດໜ້ອຍໜຶ່ງກໍບໍ່ເປັນຫຍັງເນາະ. ແລ້ວກ່ອນທີ່ເຮົາຈະເອົາຈອກເຂົ້າໄປ, ດຽວເຮົາຈັບເບິ່ງຈອກເຮົາເນາະ. ດຽວຈັບເບິ່ງຈອກເຮົາເລີຍ, ຕິດສະກັອດຄາຍໂຕບໍ່ເນາະ, ຢູ່ຕາມນັ້ນແລ້ວ. ດຽວເຮົາກົດນັບຖອຍຫຼັງກ່ອນ, ກ່ອນທີ່ຈະເອົາຈອກເຂົ້າໄປ. ກົດປຶບ, ນຳຈອກເຂົ້າໄປເລີຍ. ບໍ່ຕ້ອງຟ້າວເນາະ. ຕໍ່ກັນເລີຍເນາະ, ເອົາຈອກເຂົ້າໄປແບບນີ້. ຕ້ອງລະມັດລະວັງໜ້ອຍໜຶ່ງເນາະ, ຢ່າໃຫ້ຈອກເຈ້ຍທີ່ວ່າຕິດຈອກໄປຕິດເນາະ, ໄປຕິດກັບແຜ່ນສີສົ້ມ. ຄວາມໝາຍວ່າໄປດັນກັບແຜ່ນສີສົ້ມ. ສະນັ້ນເຈ້ຍເຮົາຈະບໍ່ຢູ່ຕາມຕຳແໜ່ງທີ່ເຮົາຕິດໄວ້, ດຽວອອກມາບໍ່ສົມບູນເນາະ. ເວລາເລີ່ມນັບຖອຍຫຼັງລົງແລ້ວ. ລໍຖ້າເນາະ, ເພາະວ່າເຮົາຕັ້ງເວລາຢູ່ 130 ວິ, ຕ້ອງໄດ້ລໍຖ້າ 2 ນາທີປາຍໜ້ອຍໜຶ່ງເນາະ. ເວລານັບຖອຍຫຼັງລົງມາ ເຫຼືອພຽງ 6 ວິເທົ່ານັ້ນເນາະ, ດຽວໂຕເຄື່ອງກໍຈະມີສຽງເຕືອນ. ຕົວເຄື່ອງເຕືອນແລ້ວກົດປຸ່ມເກົ່າ ສັ່ງເຄື່ອງຢຸດ ກໍມີແຕ່ເອົາຈອກອອກມາເນາະ ເຮົາງັດອອກເລີຍ ປະມານນີ້ ຖອດອອກມາ ຈະຕັ້ງຈອກລົງໄວ້ເນາະ ປະໃຫ້ຈອກເຢັນໃນໄລຍະໜຶ່ງກ່ອນເນາະ. ຕອນນີ້ກຳລັງຮ້ອນໆຢູ່ ກໍຄືໂຕຈອກຈະທຳການປະຕິກິລິຍາ ກໍຄືດູດເອົາໝຶກຈາກເຈ້ຍເຂົ້າໄປຫາຈອກເນາະ. ອັນນີ້ເປັນເທັກນິກໜຶ່ງ ເປັນເທັກນິກ ບາງຄົນກໍລອກຕອນຮ້ອນເລີຍກໍໄດ້ຄືກັນເນາະ ລອກຕອນຮ້ອນເລີຍກໍໄດ້ຄືກັນ ແຕ່ວ່າບາງຄັ້ງອາດຈະເຮັດໃຫ້ນ້ຳໝຶກທີ່ຕິດຢູ່ເຈ້ຍນະ ຍັງຕິດຫຼາຍຢູ່. ຖ້າເຮົາປະໃຫ້ໂຕຈອກເຢັນເລີຍ ເວລາເຮົາແກະອອກມາກໍຈະສວຍງາມເລີຍເນາະ. ຕອນນີ້ເຮົາປະໄວ້ໃນໄລຍະໜຶ່ງ ຈອກກໍຈະມີຄວາມເຢັນລະ. ດຽວເຮົາຈະມາແກະສະກອດອອກເລີຍ. ລອກອອກເລີຍ ບໍ່ຕ້ອງຢ້ານເນາະ ລອກອອກ ຈະປະມານນີ້. ໝູນຊ້າໆ ມີສະກອດ ແກະອອກເລີຍສະກອດ ພາບສວຍງາມ. ດຽວເຮົາຈະຖ່າຍເປັນພາບປົກກະຕິ ດຽວ ປະມານນີ້ເນາະ ສວຍງາມເລີຍ ຄົມຊັດເລີຍ. ດຽວໝູນອີກດ້ານໜຶ່ງມາ ເບື້ອງນີ້ກໍຄົມຊັດຄືກັນ ສວຍງາມເນາະ. ຂໍຂອບໃຈຫຼາຍສຳລັບທ່ານທີ່ວ່າໃຫ້ກຽດຕິດຕາມຮັບຊົມແຕ່ຕອນຕົ້ນຈົນຈົບ. ຝາກໄວ້ເລີຍ ຮ້ານ SVM ສອບຖາມຂໍ້ມູນເພີ່ມຕື່ມໄດ້ 020 55 733 168. ຂໍຂອບໃຈຫຼາຍ.